ຕົກກະມີແມ່ນອຸປະສັກ. ສະບາຍດີທຸກຄົນ, ພົບກັບຊ່ອງນ້ອງຂວັນຕາສາວຜູ້ໄທເຮົາຄືເກົ່າ. ມື້ນີ້ເຮົາຢູ່ທີ່ແຄມຂອງນະຄອນປາກເຊ ແຂວງຈຳປາສັກເຮົານີ້ເອງ. ມາເບິ່ງນຳດຽວວ່າຢູ່ນີ້ແມ່ນມີຜີເລີແດ່. ບັນຍາກາດມື້ທຳອິດແມ່ນຄົນຄືຫຼາຍແຮງ ເພາະວ່າມື້ນີ້ມີວົງດົນຕີທີ່ໃຫຍ່ທີ່ສຸດ. ນີ້ແມ່ນຄ່ຳຄືນຂອງວັນທີ 5 ເດືອນ 10 2025 ຕ້ອນຮັບງານບຸນອອກພັນສາຊົງເຮີປະຈຳປີ. ແຕ່ລະປີເຂົາເຈົ້າກະຈັດຂຶ້ນທຸກປີ, ແຕ່ວ່າປີນີ້ຄືຍິ່ງໃຫຍ່ອະລັງການແຮງ ເພາະວ່າມີເຊບງານວົງດົນຕີຊື່ດັງມາຈາກຝັ່ງໄທເລີຍ. ຕອນນີ້ແມ່ນເຮົາຈະຍ່າງເລາະໄປຫາຊື້ແນວກິນກ່ອນ. ອັນດັບແລກແມ່ນຊູຊິທີ່ຂາດບໍ່ໄດ້ເລີຍ, ຈັດໄປ. ຂອງກິນກໍຄືຫຼາຍແຮງ, ມີວ່າຈະເປັນຂອງຄາວຂອງຫວານ. ຕອນນີ້ຂ້ອຍກໍຄືໄດ້ມາແລ້ວເນາະ, ນີ້ຈະປະມານຊື້ເອົາໄປກິນຮອງທ້ອງ ເພາະວ່າຍັງບໍ່ທັນໄດ້ກິນເຂົ້າຈັກຄຳເລີຍ ກໍຟ້າວມາທັນທີ. ຫຼັງຈາກນັ້ນເຮົາກໍມາຊື້ ອັນນີ້ແມ່ນເຂົ້າໂພດອົບເນີຍ ຫຼືວ່າເຂົ້າໂພດອົບຊີສ. ແຖວບ້ານເຮົາຈະມີເຄີຍກິນຈັກເທື່ອນີ້, ສາວຜູ້ໄທກໍມີເຄີຍກິນນີ້ ກໍເລີຍມາລອງກິນເບິ່ງ. ໂອ້ ມັນກໍແຊບ ຫວານມັນສຳລັບຄົນທີ່ມັກ. ແລະແລ້ວເຮົາກໍມາຮອດງານທີ່ວ່າຕັ້ງໃຈມາ, ນັ້ນກໍຄືມາຫານັກຮ້ອງຊື່ດັງ ຄືອ້າຍກ້ອງ ຫ້ວຍໄລ່ເນາະ, ນັກຮ້ອງຊື່ດັງຂອງປະເທດໄທອັນດັບໜຶ່ງເລີຍກໍວ່າໄດ້. ແລະແລ້ວເຮົາກໍເຂົ້າມາໃນງານແລ້ວ, ຄົນຄືຫຼາຍແຮງ. ງານນີ້ແມ່ນເຮົາເຂົ້າໄປເບິ່ງຊົມຟຣີຈ້າ, ບໍ່ໄດ້ເສຍເງິນຈັກກີບ. ໄປນັ່ງຖ້າແຕ່ 8 ໂມງແລງຈົນຮອດ 11 ໂມງ. ພີ່ນ້ອງເອີຍ, ຄວາມວ່າຢາກເຮັດຫັ້ນນະ. ຕອນນີ້ແມ່ນອ້າຍກ້ອງ ຫ້ວຍໄລ່ກຳລັງຂຶ້ນເນາະ, ຂຶ້ນເວທີ. ແລ້ວເຮົາກໍໄດ້ເຫັນຊົມເຈີຕົວຈິງອ້າຍກ້ອງ ຫ້ວຍໄລ່ ຄືຫຼໍ່ມາກ ແລ້ວກໍສວຍ. ກັບມາ. ໄນໆກໍເສຍເວລາປີນຂຶ້ນໄປເທິງເອົາຕົ້ນແລ້ວ, ເສຍເວລາພາຍຈັກໜ່ອຍກໍບໍ່ໄດ້ເຕຍ. ພວງມາໄລນ້ຳໃຈທີ່ອ້າຍກ້ອງລາວໄດ້ນຳ FC ກໍຄື ມະພ້າວ ແລ້ວກະໝາກກ້ວຍ ແລ້ວກະເປັດ. ເກືອບກະດູກຫັກແລ້ວ. ສອງແຊງ ສອງແຊງຊ້າຍຂວາ ກູຄືຊິປຶ້ມໃຈ. ເປັດນ້ອຍໜ້າສົງສານ. ກາບ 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 ກາບ. ລິເວີພູລອາບນ້ຳໃນຄອງ ຕາກໍຈ້ອງແລມອງ ຢາກຈະຄອງທີ່ໜຶ່ງໃນຕາລາງ ແຕ່ສຸດທ້າຍໂດນອາເຊນອນແຊງແລ້ວ ຕອນນີ້ເປັດກາບໄດ້ແຕ່ ໂດນມັດມືແລະມັດເທົ້າ ແລ້ວຈະປ່ອຍເປັດໄປສູ່ທຳມະຊາດ. ແຕ່ເມື່ອວານແມນຢູຊະນະໜຶ່ງ. ເພງນີ້ແມ່ນອ້າຍກ້ອງ ຫ້ວຍໄລ່ ຮ້ອງກັບເມລາວເນາະ. ເມລາວຄືສວຍແຮງພີ່ນ້ອງເອີຍ. ຕົວຈິງອ້າຍກ້ອງກໍຫຼໍ່ແຮງ. ຂ້ອຍກໍເສຍດາຍຢ່າງໜຶ່ງ, ເສຍດາຍມາຊ້າຫັ້ນນະ. ມາກ່ອນໝູ່ຢູ່ ແຕ່ວ່າເຂົາເຕັມກ່ອນ, ທາງໜ້າແມ່ນເຕັມ, ເຂົ້າໄປບໍ່ໄດ້ເລີຍ. ກໍເລີຍໄດ້ຢູ່ທາງທ້າຍ. ຄົນກໍຄົນໂຕນ້ອຍແດ່ ກໍເລີຍວ່າເຫັນແຕ່ມືເຂົາ. ແຕ່ກໍມີເປັນພີເລີເນາະ, ສ່ຳນີ້ກໍສຸກໃຈແລ້ວໄດ້ເຫັນ. ຄຸ້ມແລ້ວ. ຄລິບເຮົາກໍຈະຈົບໄປສ່ຳນີ້ກ່ອນ. ຖ້າຂ້ອຍເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳເດີ້. ຢ່າລືມເດີ້ພີ່ນ້ອງ, ມາເຫັນຄລິບນີ້ກໍຢ່າລືມກົດຕິດຕາມ ແລ້ວກໍຄອມເມັນໄດ້. ບາຍບາຍ, ເຈີກັນໃໝ່ໃນຄລິບໜ້າ.